ມາເຈີແມ່ເຖົ້າເພິ່ນຜັດເຂົ້າພີ່ນ້ອງ ວິຖີຊີວິດດັ້ງເດີມເນາະແມ່ເຖົ້າເນາະ. ໂດຍ. ໂອ້ ຜັດທຸກມື້ບໍ່ແມ່ເຖົ້າບໍ່? ຂໍອະນຸຍາດເດີແມ່ເຖົ້າ ຕິດໄມກ່ອນ. ອໍ ບໍ່ເມື່ອຍບໍ່ແມ່ເຖົ້າ? ເມື່ອຍກໍອົດເອົາແຫຼະ ຢາກໄດ້ແລ້ວເຮັດຈັ່ງໃດ? ໂອ້ ເອົ້າ ມີໂຮງສີຢູ່ກໍດຽວວ່າແມ່ ບໍ່ແມ່ນບໍ່? ໂຮງສີນ້ອຍຫັ້ນເດ້. ໂຮງສີນ້ອຍ. ມັນເຂົ້າປາຍບໍ່ແມ່ ນີ້ບໍ່? ເຂົ້າປາຍ. ລ້ຽງໄກ່ເນາະ. ເກືອໄກ່ເກືອເປັດ. ແມ່ກໍລ້ຽງໄກ່ແມ່ນບໍ່? ໂດຍ. ໂດຍ ໂດຍ. ອັນນີ້ເປັນວິຖີຊີວິດເພິ່ນດັ້ງເດີມ ພີ່ນ້ອງ ຍັງໃຊ້ ຍັງຜັດເຂົ້າຜັດນ້ຳຢູ່ຄືເກົ່າເດີທ່ານຜູ້ຊົມເດີ ຕາມເຂດຊົນນະບົດເພິ່ນ. ອັນນີ້ຄືວິຖີຊີວິດແຫຼະເນາະ. ໂດຍ. ເຮັດແຕ່ໃດມາແລ້ວ ຕັ້ງແຕ່ປູ່ແຕ່ຍ່າແມ່ນບໍ່? ເອີຍ. ມາພົບພໍ້ເພິ່ນ ໃຜຢາກເຫັນວິຖີຊີວິດດັ້ງເດີມ ມາທາງ ສປປ ລາວ ທ່ານຜູ້ຊົມເນາະ ມາເບິ່ງການໃຊ້ຊີວິດດັ້ງເດີມ ອາບນ້ຳຫ້ວຍນ້ຳເຊ ບາງເຮືອນບາງທ່ານເນາະ. ໂດຍ. ບໍ່ມີໄຟຟ້າ ບາງຫຼັງຄາກັນເນາະ. ບໍ່ມີຫັ້ນແຫຼະ ມັນທຸກຍາກ. ແມ່ນ ເພິ່ນບໍ່ມີເອົາເງິນເອົາເຂົ້າແມ່ນບໍ່? ໂດຍ. ໂດຍ ແຕ່ວ່າລັດຖະບານເພິ່ນຖືເອົາເຂົ້າມາແລ້ວໃນບ້ານ ແຕ່ວ່າບາງເຮືອນບໍ່ມີເງິນນະ ທ່ານຜູ້ຊົມ. ແມ່ນ. ອັນນີ້ຄືວິຖີຊີວິດແຫຼະ. ໂດຍ. ເຂົ້າປາຍເນາະ ເຂົ້າຕຳບໍ່ ຫຼືເຂົ້າອັນນັ້ນແມ່ເຖົ້າ? ສີນະ. ເຂົ້າສີແມ່ນບໍ່? ໂອ້ ເມື່ອຍ ແລ້ວລະບໍ່ນີ້? ແລ້ວເລີຍ. ແລ້ວເລີຍ ຂອບໃຈ ຂອບໃຈ. ພຸ້ນໂຮງສີເນາະ. ລູກໃພ້ບໍ່ນັ້ນບໍ່? ລູກໃພ້. ພີ່ນ້ອງເອີຍ ນີ້ແຫຼະວິຖີຊີວິດເພິ່ນ. ໂອ້ ໄກ່ກໍມາສັບກິນແລ້ວດຽວນີ້ເນາະ ພີ່ນ້ອງເອີຍ. ເພິ່ນອອກຢູ່ກາງເດີ່ນ ນີ້ເຮືອນເພິ່ນພີ່ນ້ອງ ເພິ່ນສີເຂົ້າຢູ່ນີ້ເລີຍ. ນີ້ ໄປເບິ່ງໂຮງສີ ບ່ອນເພິ່ນສີເຂົ້າກັນທ່ານຜູ້ຊົມ. ໂອ້ ເປັດແມ່ເຖົ້າ ຂາຍບໍ່ນີ້ ເປັດນີ້ບໍ່? ຮະ ບໍ່ຂາຍບໍ່? ບໍ່. ຂາຍແພງແມ່ນຂາຍເນາະ. ແພງຫັ້ນແຫຼະ. ໂຕໃຫຍ່ໂຕເທົ່າໃດ ໂຕໃຫຍ່? ນີ້ ໂຕ 200,000. ໂຕ 200,000. ອັນໂຕນັ້ນເດ້ຊະ? 150,000. 150,000. ຄັນສ່ຳນີ້ເດ້ ສ່ຳນີ້ ສ່ຳນີ້ ໂຕລະແສນ. ໂຕລະແສນ ພີ່ນ້ອງເອີຍ ລ້ຽງກິນເນາະ. ລົງໄປເບິ່ງໂຮງສີເຂົ້າເຈົ້າກ່ອນເດີແມ່ເຖົ້າເດີ. ໂຮງສີເຂົ້າທ່ານຜູ້ຊົມ ເປັນໂຮງສີເນາະ. ຮຳບໍ່? ໄປດີ ລູກໃພ້ ລູກໃພ້ຂອງແມ່ຍ່າເພິ່ນມື້ກີ້ນີ້ສີເຂົ້າ ພີ່ນ້ອງເອີຍ. ສຽງດັງໆໃນຕອນນີ້ນະທ່ານຜູ້ຊົມເອີຍ. ໂອ້ ຮຳ ຮຳກໍມີເລີຍເນາະ ເອົາຮຳອອກເປັນຮຳເລີຍເນາະ. ນີ້ເຂົ້າມັນອອກທ່ານຜູ້ຊົມ. ໂອເຄ ສຽງມັນດັງລົບກວນແຮງທ່ານຜູ້ຊົມເອີຍ. ດຽວບ່າວທິດຊິອອກມານອກກ່ອນເນາະ. ເຂົ້າປາຍ ໂອ້ຍ ບໍ່ຂາຍບໍ່ແມ່ເຖົ້າ ເຂົ້າປາຍນີ້? ຂາຍເປັດໄກ່ກໍຫຼາຍ. ເປັດໄກ່ກໍຫຼາຍ. ໂດຍ ໂດຍ ໂດຍ. ເຮົາກໍຈະເມືອເກືອໄກ່. ເອົາ ທ່ານຜູ້ຊົມ ດຽວເບິ່ງວິຖີຊີວິດໃນເຂດຊົນນະບົດພຸ້ນ. ດຽວເບິ່ງທ່ານຜູ້ຊົມ ດຽວເບິ່ງ ເດັກນ້ອຍຫຼິ້ນຂີ້ຕົມເນາະ ອາບນ້ຳແຖວນີ້ ຫຼິ້ນຂີ້ຕົມນຳທ່ານຜູ້ຊົມເອີຍ. ດຽວບ່າວທິດຊິໄປບ່ອນອ່າງນ້ຳກ່ອນ ອ່າງຊົນລະປະທານ ເຂົາເຈົ້າອາບນ້ຳຢູ່ທາງຫ້ວຍ ພີ່ນ້ອງ ເຂົາເຈົ້າຕັນຝາຍຫັ້ນນະ. ແຕ່ຊາວບ້ານເຂົາເຈົ້າຊິໄປອາບນ້ຳທາງພຸ້ນເດ້ທ່ານຜູ້ຊົມເອີຍ. ດຽວບ່າວທິດຊິພາໄປເບິ່ງຮັບຊົມນຳກັນ. ຄົນຄືຊິຫຼາຍ ຍາມແລງໆມື້ນີ້ເຂົາເຈົ້າໄປອາບນ້ຳນະ ຜູ້ສາວຫຍັງຕ່າງໆນະທ່ານຜູ້ຊົມເອີຍ. ດຽວໄປຮັບຊົມນຳກັນເດີທ່ານຜູ້ຊົມເດີເນາະ. ໂອ້ ອີຫຼ້າ ເຮັດຫຍັງອີຫຼ້າ? ພໍນ້ຳບໍ່ນະ ຫິວນ້ຳ ຫິວນ້ຳ ຫິວນ້ຳຂຶ້ນເຮືອນບໍ່? ບໍ່ແມ່ນເຮືອນນອນບໍ່ນີ້? ຮະ ເຊັດ ເຮືອນນອນບໍ່ລະອັນນີ້ຮະ? ບໍ່ແມ່ນເຮືອນນອນຕິ? ເອົາ ດຽວພາໄປອັນບ່ອນຜາຍກ່ອນພີ່ນ້ອງເອີຍ ຮັບຊົມນຳກັນ ຢູ່ທາງຜາຍເດີທ່ານຜູ້ຊົມເດີ. ຜາຍແລ້ວທ່ານຜູ້ຊົມ ມາແຕ່ອາບນ້ຳແມ່ເຖົ້າ. ເຈົ້າ. ໂອ້ ຫິວນ້ຳເມືອພ້ອມ ໄດ້ສ່ຳນີ້ນ້ຳຫັ້ນ. ອັນນີ້ລ້າງມື ນ້ຳລ້າງມື. ໂດຍ ໂດຍ ໂດຍ. ເຮັດແນວເລີ ແມ່ກໍເຖົ້າແລ້ວ. ໂດຍ. ເປັນແມ່ຮ້າງແຫຼະ ເປັນແມ່ຮ້າງ ປະຜົວປະເມຍ. ບໍ່ມີບ່ອນຢູ່ແລ້ວລູກເອີຍ ເຮົາປີນີ້. ເສີດ ຢູ່ໃສສະບັດນີ້? ຢູ່ໃນບ້ານນີ້ແຫຼະ. ບໍ່ມີບ່ອນຢູ່. ບໍ່ມີບ່ອນຢູ່ບ່ອນເຊົາ. ອຶດບ່ອນຢູ່ແຫຼະ. ຢູ່ໃສສະບັດ? ຢູ່ນຳຫຼານ. ຍັງເຖົ້າປານນີ້ຍັງປະກັນອີກ? ເອົາ ປະແລ້ວເອີຍ. ເຈົ້າຢູ່ໄດ້ບໍ່? ເມົາເຫຼົ້າກໍເອົາມີດເອົາພ້າ ຢາກຟັນຫົວນີ້ ຟັນຫົວ ເອົາ ໂດຍ ແທງອັນນີ້ ໂອ້ ຄົນໃນບ້ານນັ້ນເອົາ ເຈົ້າຢູ່ໄດ້ບໍ່ລູກເອີຍ? ເຮົາຢູ່ບໍ່ໄດ້ເດ້ ແລ້ວອອກແຕ່ເຮືອນບັດນີ້ເນາະ ອອກມາຢູ່ນຳໃຜໄປຊະບັດນີ້? ອັນນີ້ຢູ່ນຳຫຼານນີ້ ໂດຍ ຫຼານກໍອາຍກໍເຊແລ້ວ ອ້າວ ເຊມື້ວານມື້ຊືນນີ້ ໂດຍ ອ້າວ ນັ້ນແຫຼະ ເຮັດແນວໃດລູກເອີຍ ບໍ່ ເຮົາບໍ່ໄດ້ເປັນດອກແມ່ຮ້າງເຖົ້າແລ້ວເນາະ ນັ້ນແຫຼະ ຜົວໄດ້ໄປຢູ່ໃສດຽວນີ້? ຢູ່ໃນບ້ານນີ້ບໍ່ຄືເກົ່າ? ຢູ່ໃນຫຼານນີ້ ນີ້ຫຼານເຮືອນຫຼານນີ້ ແລ້ວຄາລາວບໍ່ມານຳມາບໍ່? ຊະຢູ່ໃກ້ໆກັນຊະ ບໍ່ ແຍກກັນຢູ່ເດ້ເນາະ ອັນນີ້ກໍຢູ່ຜູ້ດຽວແຫຼະ ລາວໄປຢູ່ກັບໃຜຊະຜົວບັດນີ້? ໃຜນີ້? ຜົວນະ ຜົວນີ້ ເອົາລູກເດ້ ຢູ່ນຳລູກ ຢູ່ນຳລູກ ຢູ່ນຳພໍ່ອິນນັ້ນ ອໍ ເອົາ ລູກຢູ່ໃສ? ຢູ່ເມືອງພີນ ໂດຍໆ ໂອເຄ ນັ້ນແຫຼະແມ່ ດຽວໄປເບິ່ງທ້າຍກ່ອນບັດນີ້ ທ່ານຜູ້ຊົມເອີຍ ເຈີຄົນໃນບ້ານເນາະ ພີ່ນ້ອງທຸກຍາກ ເລົ່າເລື່ອງລາວຂອງເພິ່ນໃຫ້ເບິ່ງ ທ່ານຜູ້ຊົມ ປະກັບຜົວ ເພິ່ນວ່າ ຜົວຢາກແທງຢາກຕີ ເມົາເຫຼົ້າມາແລ້ວ ພີ່ນ້ອງ ໂອ້ຍເນາະ ທຸກຍາກປາກໝອງ ອໍໂຕ ເຈີຄົນຫາປູຫາປາແລ້ວ ພີ່ນ້ອງເອີຍ ບາດນີ້ ໄດ້ຫຼາຍບໍ່ປານັ້ນ? ໄດ້ພໍໄດ້ກິນເນາະ ຝົນຕົກນ້ຳຂຸ່ນ ພີ່ນ້ອງ ຍັງບໍ່ໃສເດ້ ເພິ່ນຕັນນ້ຳໄວ້ໃຫ້ຊາວບ້ານຫາປູຫາປາກິນ ພີ່ນ້ອງ ເປັນຝາຍນ້ຳລົ້ນ ໂຕ ປານີ້ຂຶ້ນບໍ່ໄດ້ແບບນີ້ ພີ່ນ້ອງ ມັນຂຶ້ນບໍ່ໄດ້ ໄລ່ເອົາອອກເນາະ ໄລ່ປາອອກແລ້ວ ເຂົ້າແຍ່ງຫັ້ນ ພີ່ນ້ອງເອີຍ ນ້ຳມັນຂຸ່ນ ຖ້າເບິ່ງມັນຊິໄດ້ປານຳກັນ ລຸ້ນນຳກັນ ພີ່ນ້ອງ ທ່ານຜູ້ຊົມເອີຍ ລຸ້ນນຳກັນ ເພິ່ນຊິໄດ້ປາບໍ່? ເຄີຍໄດ້ເນາະ ເຮັດແບບນີ້ເນາະ ເຄີຍໄດ້ແບບໄລ່ປາອອກນີ້ເນາະ ແມ່ນບໍ່? ໂອ້ຍ ແຍ່ງວິດແລ້ວຫັ້ນ ທາງຫຼັງຫັ້ນແຍ່ງວິດແລ້ວ ພີ້ໆ ຂ້າເບິ່ງພີ້ ຕີນມັນນັ້ນ ໂອ້ ໄລ່ປາອອກ ທ່ານຜູ້ຊົມ. ເບິ່ງ ລຸ້ນນຳກັນຊິໄດ້ບໍ່? ເຮັດໄດ້ບໍ່? ແນ່ ໄດ້ກຸ້ງ ໄດ້ປາສະຫຼາມ ປາສະຫຼາມເຕັມແຍ່ງ. ດຽວເບິ່ງປາເພິ່ນຢູ່ພຸ້ນ ຢູ່ພຸ້ນ ຜູ້ເພິ່ນ ພີ່ນ້ອງ. ໄປທາງໃດເດ້ ລົງທາງພຸ້ນໄດ້ບໍ່? ພຸ້ນ ພີ່ນ້ອງ ລົງທາງພຸ້ນ ຍ່າງໄປເບິ່ງ ຖາມເບິ່ງ ພີ່ນ້ອງເອີຍ. ເປັນຝາຍ ຄືຊິແມ່ນຊາວບ້ານເຮັດດ້ວຍແຮງ ກອຍປູນຊີມັງເອງເດ້ ພີ່ນ້ອງເອີຍ. ບໍ່ແມ່ນມີລົດເດ້ ເດ້ບ່ອນກອຍປູນນະ ພີ່ນ້ອງ. ກອຍແບບດ້ວຍແຮງງານນະ ກອຍປູນຊີມັງບ່ອນນັ້ນນະ ບ່ອນເຂົາເຈົ້າກອຍ ຍັງເປັນຮອຍຢູ່ ພີ່ນ້ອງເນາະ. ນີ້ເບິ່ງຈາກສີມືກໍຮູ້ ບໍ່ແມ່ນລົດອັນເປັນຄົນເທຊີມັງຫຍັງເນາະ. ເຫຼັກນີ້ໜ້າຈະໃສ່ຢູ່ ພີ່ນ້ອງ ແຕ່ວ່າມັນກໍຮົ່ວເດ້ ພີ່ນ້ອງ ຝາຍມັນຮົ່ວເດ້. ໄປຍ່າງລົງໄປເບິ່ງ ພີ່ນ້ອງເອີຍ ບໍ່ມື່ນຕິບໍ່? ຍ່າງໄປເບິ່ງປາເພິ່ນກ່ອນ ເພິ່ນໄດ້ຫຼາຍປານໃດເດ້. ສັ່ນເລີຍ ພີ່ນ້ອງເອີຍ. ເພິ່ນເຮັດຂັ້ນແບບຊີ້ເນາະ ເພື່ອບໍ່ໃຫ້ນ້ຳໄຫຼແຮງໂຕນລົງມາແຫຼະ. ນີ້ ເບິ່ງປາ ເບິ່ງປາ ໄດ້ແຕ່ກຸ້ງ. ເອົາ ປີ້ງ ປີ້ງ ປີ້ງ. ມັນບໍ່ຢ້ານບໍ່ປີ້ງນະ? ໂອ້ ບໍ່ຢ້ານເລີຍ. ໃຊ່ລະ ຕາຍແລ້ວ. ນີ້ກຸ້ງເພິ່ນ ພີ່ນ້ອງ. ແຕ່ພໍກິນແລງເນາະ. ຈັກຄົນກິນນີ້? ຫຼາຍຢູ່. ບັດຄົນຫາເດ້? ຄົນຫາສອງຄົນ. ກະນັ້ນເຂົາໄປເຮັດວຽກ ໄປເຮັດໄຮ່ເຮັດນາຊ່ວງນີ້ເນາະ. ບໍ່ຢ້ານປີງເນາະເຈົ້າເນາະ. ປາດໂທ້ ພີ່ນ້ອງເອີຍ ວິຖີຊີວິດທາງເຂດຊົນນະບົດມີປີງອີກພີ່ນ້ອງ. ບໍ່ຢ້ານເນາະ ຂ້ອຍຢ້ານແຕ່ມັນເຂົ້າກົ້ນເຂົ້າກອຍ. ລະວັງເລີຍ. ໂອເຄພີ່ນ້ອງ ດຽວບ່າວທິດຂຶ້ນໄປເທິງໝູ່ບ້ານກ່ອນບາດນີ້. ເພິ່ນຫາປູຫາປາພີ່ນ້ອງໄດ້ຢູ່. ດຽວອອກມາແຕ່ຜາຍພີ່ນ້ອງ ຜາຍນ້ຳລົ້ນເພິ່ນ ກະມຸ່ງໜ້າເຂົ້າໝູ່ບ້ານອີກບາດນີ້. ມາຕາມເສັ້ນທາງນີ້ກໍເປັນຂຸມເປັນຫຍັງຫັ້ນແຫຼະທ່ານຜູ້ຊົມເອີຍ ຕາມວິຖີຊີວິດເຂດຊົນນະບົດຄືເກົ່າ. ດຽວໃຫ້ເບິ່ງເສັ້ນທາງນຳກັນທ່ານຜູ້ຊົມ ການເດີນທາງຄັ້ງນີ້. ຕອນເຂົ້າມາບໍ່ໄດ້ຖ່າຍ ແຕ່ວ່າຕອນກັບຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນພີ່ນ້ອງເອີຍ. ໝູ່ບ້ານນີ້ ທາງເປັນຕົມພີ່ນ້ອງ ແຕ່ວ່າດິນດຳນ້ຳຊຸ່ມຫັ້ນນະພີ່ນ້ອງ ແບບມູນສັດຫຍັງຕ່າງໆຫຼາຍ. ປູກພືດນີ້ງາມພີ່ນ້ອງ ໃນໝູ່ບ້ານ ຕົ້ນໄມ້ໝາກມ່ວງຫຍັງງາມ. ພຸ້ນ ນີ້ ໂທ້ ໄປໆ ເລາະອອກໄປທາງນອກເລີຍພີ່ນ້ອງ. ຄລິບນີ້ກໍຊິຖ່າຍບັນຍາກາດເສັ້ນທາງ ແລະ ບັນຍາກາດໃນໝູ່ບ້ານໃຫ້ເບິ່ງນຳກັນ ແລ້ວກໍຊິອອກໄປເລີຍເດີທ່ານຜູ້ຊົມເດີເນາະ. ກໍມາເບິ່ງວິຖີຊີວິດທາງເຂດຊົນນະບົດ ເພິ່ນຫາຢູ່ຫາກິນໃນຊ່ວງນີ້ ເປັນເສັ້ນທາງເປັນຕາມໝູ່ບ້ານ. ມີເຮືອນຫຼັງໃຫຍ່ຫຼັງນ້ອຍຄືກັນພີ່ນ້ອງ ແຕ່ວ່າສ່ວນຫຼາຍກໍຄົນບໍ່ມີເງິນຫຼາຍນະທ່ານຜູ້ຊົມເອີຍ. ຮອດທາງຍາກລະ. ໝົດໃນບ້ານນີ້ສຸດສ່ຳນີ້ພີ່ນ້ອງ. ທາງໜ້າເປັນໂຮງຮຽນ ກໍບໍ່ໃຫຍ່ບໍ່ກວ້າງປານໃດພີ່ນ້ອງເອີຍ. ຖ່າຍບັນຍາກາດເສັ້ນທາງໃນບ້ານໃຫ້ເບິ່ງ ເຜື່ອມີຄົນອື່ນມາຊ່ວຍເຫຼືອເນາະທ່ານຜູ້ຊົມ. ງົວຄວາຍເຕັມ. ແນ່ ສາວນ້ອຍ. ຍັງມີເຮືອນຫຼັງນີ້ພີ່ນ້ອງ ທຸກຍາກ ບ່າວທິດຈະໄປຊ່ວຍຢູ່ມື້ນະ ເອົາເສື້ອມາໃຫ້ຊ່ວງໜຶ່ງ. ຍາມຝົນລະໄປບໍ່ໄດ້ເລີຍເດ້ ເສັ້ນທາງຍາມນີ້ ແຖວນີ້ ລົດໃຫຍ່ ຄັນບໍ່ມີໂຟວິນລະໄປບໍ່ໄດ້ທ່ານຜູ້ຊົມ. ມື່ນ ເສັ້ນທາງເສັ້ນນີ້. ດຽວສ່ຳນີ້ກ່ອນເດີທ່ານຜູ້ຊົມເດີ ຊິປິດຄລິບສ່ຳນີ້ກ່ອນ. ການຖ່າຍທຳມື້ນີ້ສ່ຳນີ້ກ່ອນພີ່ນ້ອງ ກະຖືວ່າຈົບພຽງເທົ່ານີ້ເນາະ. ສຸດຕາມເສັ້ນທາງ ປິດຄລິບຕາມເສັ້ນທາງເລີຍທ່ານຜູ້ຊົມ ເພາະວ່າເຮົາກະຖ່າຍບັນຍາກາດເສັ້ນທາງການດຳລົງຊີວິດຂອງຊາວບ້ານເພິ່ນພີ່ນ້ອງ ຍັງຕຳເຂົ້າ ຍັງຫາຢູ່ຫາກິນແຖວຫ້ວຍແຖວເຊຄືເກົ່າທ່ານຜູ້ຊົມ. ບາງຫຼັງຄາເຮືອນກໍບໍ່ມີໄຟຟ້າເນາະທ່ານຜູ້ຊົມ. ໂອເຄ ບ່າວທິດຂໍປິດຄລິບສ່ຳນີ້ກ່ອນທ່ານຜູ້ຊົມເອີຍ. ໄວ້ໂອກາດໜ້າມື້ໜ້າມາພົບກັນໃໝ່ໃນຄລິບຕໍ່ໄປ ລຸ້ນຄລິບຕໍ່ໄປ. ເດ້ ພົບກັບຊາວບ້ານເພິ່ນກຳລັງຍ່າງເມືອແຕ່ໄຮ່ແຕ່ນາທ່ານຜູ້ຊົມເອີຍ ຢູ່ທາງໜ້ານີ້. ດຽວຖ່າຍໃຫ້ເບິ່ງກ່ອນໜ້ອຍໜຶ່ງ. ມາແຕ່ໄຮ່ແຕ່ນາ ກຳລັງອອງກະຍັງເມືອພີ່ນ້ອງເອີຍ. ໄດ້ໝາກມ່ວງໄວ້ເບິ່ງຄັກເລີຍ. ໝາກມ່ວງແມ່ນບໍ່ນີ້ຮະ? ໂອ້ ເຕັມເລີຍ. ຈົນບໍ່ໄດ້ແຮງຖື. ເອົາເມືອຂາຍບໍ່ ຫຼືເມືອຫຍັງ? ໃຫ້ເບິ່ງແດ່ ເບິ່ງແດ່. ອໍ ໝາກມ່ວງພີ່ນ້ອງ. ເອົາແລ້ວ ກຳລັງຊິຫຍິບເອົາ. ເອົາໂລດລູກເອີຍ. ຫຍິບເອົາໂລດ ຢ່າກິນ. ເອົາແມ່. ໂອ້ ເອົາໂລດ ລັກໝາກມ່ວງເພິ່ນກິນກັນບັດນີ້. ເອົາໂລດ ເອົາໂລດລູກເອີຍ. ເຊີທົ່ງເຊີ ໄດ້ຊິຫຼາຍໆເດ້ ໄດ້ແລ້ວ ພໍແລ້ວ. ຂອບໃຈເດີ. ເອີ ເອົາອີກ ມາແຕ່ໄຮ່ແຕ່ນາ ພໍແລ້ວ. ເຈົ້າຊິເອົາບໍ່? ເອົາ ບໍ່ ໄດ້ແລ້ວແມ່ເອີຍ. ຂອບໃຈ ຂອບໃຈ. ຢູ່ເຮືອນກໍມີຫຼາຍຢູ່. ກິນໄປນຳທາງ. ໂດຍ ເອົາສອງໝາກສາມໝາກພີ່ນ້ອງ. ເພິ່ນແບກໜັກຫັ້ນນະ ອີ່ຕົນເພິ່ນ ເຮົາຊ່ວຍເນາະ ແຕ່ວ່າບໍ່ໄດ້ຊ່ວຍເງິນນະພີ່ນ້ອງ ກິນຊ່ວຍເນາະ. ເພິ່ນບໍ່ຂີ້ຖີ່ດອກພີ່ນ້ອງ ມັນຫຼາຍໂພດຢູ່ແຖວບ້ານເພິ່ນນີ້ ແຖວສວນເພິ່ນນີ້ ພຸ້ນ ມີແຕ່ໝາກມ່ວງ ຈົນເກັບເມືອບໍ່ໄຫວ ຄັນປະໄວ້ກໍມັນເນົ່າພີ່ນ້ອງ. ເພິ່ນບໍ່ຂີ້ຖີ່ຢູ່ແລ້ວ ມັນຫຼາຍເກີນຫັ້ນນະ. ເອົາ ສ່ຳຊີ້ກ່ອນພີ່ນ້ອງເອີຍ.